ບາຍດີພີ່ນ້ອງ ສະບາຍດີ. ມື້ນີ້ຢູ່ກັບບ່າວນ້ອຍ ມື້ນີ້ບ່າວນ້ອຍຢູ່ທີ່ບ້ານຍາງຄຳ. ມື້ນີ້ບ່າວນ້ອຍມາລົງເຊເດີຢູ່ທີ່ຍາງຄຳ ດຽວຊິຖ່າຍບັນຍາກາດໃຫ້ເບິ່ງ. ຈັກໜ້ອຍພີ່ນ້ອງຍາງຄຳເຮົາລົງມາຊ້ອມເຮືອເນາະ ເປັນການຝຶກຊ້ອມເຮືອຊ່ວງ. ຈັກໜ້ອຍຊິມີການແຂ່ງຂັນເຮືອຊ່ວງຢູ່ທີ່ຍາງຄຳນີ້ເນາະ. ນີ້ແຫຼະ ບໍ່ດົນດອກ ວັນທີ 20 ປາຍນີ້ເນາະ ໃກ້ໆກັບບຸນຫໍ່ເຂົ້ານີ້ແຫຼະ. 4-5 ປີແລ້ວ ເບຍຕາຍຫ່າກໍນອນເລີຍ. ສຽງ ສຽງ ສຽງ. ເດັກນ້ອຍ. ອັນນີ້ກໍແມ່ນການຝຶກຊ້ອມລູກທີມເຮືອສາວຄຳມ່ວນເນາະພີ່ນ້ອງ ທີ່ບ້ານຍາງຄຳ ເມືອງເຊບັ້ງໄຟ ແຂວງຄຳມ່ວນ. ກຳລັງກະກຽມໃສ່ນີ້ແຫຼະ ໃສ່ສະໜາມບ້ານຍາງຄຳນີ້ແຫຼະ ອັນບຸນຫໍ່ເຂົ້ານີ້ເນາະ ເພິ່ນມີການຊ່ວງເຮືອຍາວປະເພດ 35 ສີພາຍ. ອັນນີ້ກໍແມ່ນການຝຶກຊ້ອມເຮືອທີມງານສາວຄຳມ່ວນເນາະພີ່ນ້ອງ ບ້ານຍາງຄຳ ເພິ່ນກຳລັງລົງ ໃກ້ຊິອອກເຮືອແລ້ວເນາະ ເພິ່ນຝຶກຊ້ອມ ທາງຫຼັງກໍເອົາຕີນລົດມັດໃສ່ທາງຫຼັງເນາະ. ເຫັນບໍ່? ພັບນີ້ແມ່ ພັບນີ້ແມ່ ຢ່າໄປພາຍເດ້. ກັນ.